ເຄ ພີ່ນ້ອງ ເປີດພາບມາບາດນີ້ ຕັດພາບມາທີ່ວ່າຢູ່ທີ່ເມືອງທ່າແຕງ ພີ່ນ້ອງເອີຍ ເພາະວ່າພານ້ອງເພິ່ນມາຊື້ເຄື່ອງ ພີ່ນ້ອງເອີຍ ຫຼືວ່າຊິໄປເຮັດບຸນມື້ອື່ນບໍ ເພາະວ່າຊິເຮັດບຸນມື້ອື່ນ ກໍບໍ່ໄກພີ່ນ້ອງ ຈາກບ້ານກະເປີມາທ່າແຕງກໍບໍ່ໄກພີ່ນ້ອງ. ໄກ ສຳລັບນ້ອງໄກ. ແຕ່ວ່າບ່າວຊາຍມາສົ່ງ ກະໄດ້ຂອບພໍ່ແມ່ ໄດ້ຂອບແມ່ຂອງນ້ອງຮຽບຮ້ອຍແລ້ວເນາະ ແຕ່ວ່າບໍ່ໄດ້ອັນນັ້ນເດີພີ່ນ້ອງ ບໍ່ໄດ້ຖ່າຍຕອນທີ່ວ່າ ພໍດີຫຼັງໄມ ນ້ອງເພິ່ນບອກຕອນຫຼັງໄມ. ກ່ອນອື່ນກໍກາບທັກທາຍສະບາຍດີເດີພີ່ນ້ອງເບິດສູ່ຜູ້ທຸກຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບສະບາຍດີພີ່ນ້ອງເຂົ້າສູ່ຊ່ອງບ່າວຊາຍ Channel ພີ່ນ້ອງເອີຍ. ມາກັບນ້ອງເພິ່ນພີ່ນ້ອງ ໄປ ດຽວບ່າວຊາຍຊິໃຫ້ນ້ອງເພິ່ນນຳໄປເລີຍພີ່ນ້ອງ ໄປ ໄປ ລັອກລົດໄວ້ເນາະ. ລັອກ ເປັນຊຸດມາຕະຫຼາດ. ຫຶ? ຊຸດມາຕະຫຼາດ. ຊຸດເດີນຕະຫຼາດ. ໂອ້ ເຄື່ອງຫຼາຍຂະໜາດ. ຊື້ຫຍັງ? ຊື້ກ້ຽງ. ກ້ຽງ. ຊື້ຫຍັງເດ້? ເອົາເປັນກ້ຽງໃຫຍ່ນີ້ເນາະ. ຮະ? ກ້ຽງໃຫຍ່. ເອົາສອງຢ່າງເລີຍ. ດຽວໃຫ້ເຂົາຊື້ກ່ອນ. ເອົາບັກກ້ຽງ. ເປັນ 30 ໂລປາຍ. ໂລເທົ່າໃດ? ເອົາ 40 ເລີຍ. ເອົາປົນກັນກັບແອັບເປິ້ນໄດ້ບໍ່? ພໍດີໂລໜຶ່ງ. ຕາຍແລ້ວບໍ່ຈັກ. ຕອນນີ້ເນາະ. ເອົາເງິນກ່ອນ. ມາຈ່າຍເອງ. ຫຶ? ຈ່າຍເອງກໍໄດ້. ໄດ້ຢູ່ ບໍ່ແພງ. ເທົ່າໃດ? 40. 40. ຂອບໃຈ. ໄປ ຊື້ຫຍັງຕໍ່ບັດນີ້? ຂອບໃຈເດີ. ຖ້າລາວຂອບໃຈ ບໍ່ໄດ້ຂອບໃຈ. ຊື້ຫຍັງ? ຫຶ? ຊື້ຊີ້ນ ແກງໃສ່ຫົວຂາດບໍ່? ນີ້ເຫັດ. ເຄິ່ງໂລກໍຂາຍ. ເຄິ່ງໂລກໍຂາຍ. ເອົາເຄິ່ງໂລ. ເອົາຖົງມາໃຫ້ເດີ ຖົງເປີດຢູ່ບໍ່? ຖົງໂຕ 10 ພັນ ຖົງ 10 ພັນກັບຖົງນ້ອຍ ເອົາສອງກັບມາເລີຍ. ເລືອກດົນແທ້. ໄດ້ແລ້ວບໍ່? ຍັງ ເອົາໃສ່ ມັນເບົາເດ້ ມັນແຫ້ງ ລົມຄືກັນ. ເຄິ່ງໂລເປະເນາະ. ເຄິ່ງໂລເປະ ຊຽນຂະໜາດ. ແມ່ນເນາະ ຈ້າເນາະ. ໄດ້ເດີ. ໄດ້ເດີ. ໄປ ຊື້ຫຍັງຕໍ່ບັດນີ້? ຫຶ? ໝາກບວບ ຢູ່ຫັ້ນກໍມີບໍ່? ເອົາ ເອົາຢູ່ນີ້. ໂລ 15. ມາເປີດຮ້ານແລ້ວບໍ່ແມ່ນຕິ. ກຳລັງມາເຫັນ ຊື້ແລ້ວ ບໍ່ທັນແລ້ວ. ຢາກຕົວນີ້ ຊື້ແລ້ວ. ມັນເປັນງາມໆ ຊື້ຫຍັງກໍ ຢາກຫຍັງຊື້ເລີຍ. ຕີນໝູ. ໂອ້ຍ ເຂົາເລີ່ມຜັດໄດ໋ ບໍ່ໄດ້ ແຊບ ແຊບ ຂ້ອຍກິນ ບໍ່ເຜັດໄດ໋ ແຕ່ວ່າໄດ໋ ບໍ່ເຜັດ. ຊື້ຫຍັງ? ຊື້ຊີ້ນໝູ. 50 ເພິ່ນຂາຍ. ຮະ? 50 ເພິ່ນຂາຍ. 50 ເພິ່ນເປັນຕອນ ເປັນຕອນ. ເອົາຊີ້ນໝູ 50. ເອົາແບບໃດ ແບບນີ້ນີ້. ຊີ້ນໝູ. ໄປ. ພານ້ອງບຸດສະບາມາເດີນຕະຫຼາດຊື້ຂອງ. ຊອດນີ້ເທົ່າໃດ? ແບບຕຸກມັນເທົ່າໃດ? ລາຄາດຽວກັນ 35 ພັນ ບໍລິສັດກໍສົ່ງມາໃຫ້ເຮົາ ຂາຍເປັນບໍລິສັດເລີຍ ລາຄາດຽວກັນ ບໍລິສັດດຽວກັນ. ເອົາ ເອົາກໍເອົາ ເອົາ. ອັນນີ້ຄືຂະໜົມເຮົາເອງ ເອົາຕົວນີ້ເປັນຫຍັງ 10 ພັນ ຕົວນີ້ກໍສາມາດ 10 ພັນ ຂາຍຕົວ 10 ພັນ. ແຕ່ຊິເອົາຕົວນີ້ວ່າ ມັນເປັນຕົວໃຫຍ່. ເອົາຕົວນີ້ ເອົາຕົວນີ້ ຕົວນີ້ກໍ 30 ເດ້ ບໍ່ໄດ້ເປັນ 40. ໄດ້ໜ້ອຍໜຶ່ງ ຈັດເອົາໃຫ້. ມີການຫຼຸດອີກ ຫຼຸດບໍ່ໄດ້ບໍ່ 5 ພັນ? ກໍແກ້ໄດ້ຢູ່ດອກ ແຕ່ວ່າມັນເປັນນຳຂອງເຮົາ ເອົາໄປຕໍ່ມັນຊິບໍ່ໄດ້ ເຮົາຊື້ມາມືສາມກໍຊິວ່າ ມັນອອກແຕ່ ໂທດເດີ ໂທດເດີ ໂທດເດີ. ຂອບໃຈ. ເງິນທອນຢູ່ໃນມືເຮົາບໍ່? ໂດຍ. ເຕັມມືລົງຢູ່. ຂອບໃຈເດີ. ມີຈັກຢ່າງເນາະ? 35. ໂອ້ ຂໍໂທດຜິດ 45 ຕໍ່ 5 ພັນນີ້. ຂ້ອຍກໍຈົນງົງວ່າເອົາອັນດຽວບໍ່? ໄດ້ແລ້ວ ໄດ້ບໍ່? ເອົາບໍ່ຜັກ? ບໍ່. ໄປໃສ່ເຫັດ ເພິ່ນວ່າແກງໃສ່ເຫັດ ໃສ່ເຫັດເລີຍ. ຂົ້ວ ເຮັດແນວໃດນີ້? ຂົ້ວ. ມາ ຊິຖືໜັກ ນ້ອງຄືກັນໜັກໃຫ້ນ້ອງຖື. ໝົດແລ້ວບໍ່? ໝົດແລ້ວ. ຮະ? ບໍ່ມີຫຍັງຢາກໄດ້ອີກບໍ່? ຂອງແຕ່ງໜ້າອີກບໍ່? ໄປໄວ້ກ່ອນ. ຮະ? ໄປໄວ້ກ່ອນ ດຽວມາເບິ່ງ. ໄປໄວ້ກ່ອນ. ໂດຍ ໄປໄວ້ຢູ່ລົດກ່ອນໄດ້ບໍ່? ໄປໄວ້ກ່ອນກໍໄດ້. ໂອ້ ເຄື່ອງເຕັມໝົດ. ໄດ້ແລ້ວ ໄດ້ແລ້ວ ແຕ່ວ່າບໍ່ມີເດ້ພີ່ນ້ອງ. ເດີນຕະຫຼາດຈົນເມື່ອຍມື້ນີ້. ຍ່າງໄປໃໝ່ອີກພີ່ນ້ອງ. ເອົາໝາກບວບ 10 ພັນ ໝາກບວບ 10 ພັນ. ລືມອີກ. ຍັງເຫຼືອ 15 ພັນ. ເດີນຕະຫຼາດກັບໄປກັບມາຄວາມໃຫຍ່. ເອົາໝາກບວບ ໝາກບວບ ເຮັດຫຍັງເລີຍ ຂາຍບໍ່ໄປ. ໂອ້ຍ ຢ່າວ່າໝາກບວບ ໄປບຸນບ້ານ ເອົາໜຶ່ງ ເອົາຕົວໃດແດ່? ເອົາແມ່. ຂາຍລູກຊີ້ນຫາມັນບໍ່ມີຢູ່ຕະຫຼາດ. ເອົາຕົວນີ້ບໍ່ໄປຂົ້ວໃສ່ຊີ້ນໝູ? ຊົ່ວບໍ່? ໄອ້ທາງນີ້ມານຳກັນເນາະ ບໍ່ເຫັນເນາະ. ແຕ່ວ່າ ບໍ່ເປັນຕິ ບໍ່ຮູ້ ໂອ້ຍ ຈັກຊິເຮັດຫຍັງ. ຄືນີ້ບ່າຊົງດິນນະ ຊຸດລອງອີຫຼາເຊື້ອຫານ ກຳນົດບໍ່ໄດ້ເລີຍ. ເອົາສາມ ຂອງກິນຮ້ອຍໜຶ່ງເດີ ແຕ່ມັນງາມເນາະ ໝາກບວບນີ້ຂາຍບໍ່ 10 ພັນ? ເອົາຫຍັງ 10 ພັນ? ເຈ້ຊື້ ໂອ້ຍ ໂອ້ ໄດ້ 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 ອັນນັ້ນດີໆ ໄດ້ເບິ່ງ ເອົາຈັກຖົງອະ? ສອງ ໂອ້ຍ 10 ບໍ່ ຖົງລະ 10 ເອົາສາມຖົງລະ 25 ກໍໄດ້ ຈ່າຍຕະຫຼາດນີ້ ໃຈເນາະ. ໄດ້ແລ້ວ ພໍແລ້ວ ພໍແລ້ວ. ໝົດແລ້ວບໍ່? ແນວຢາກໄດ້ ຊື້ໃຫ້ແມ່ເດ້. ໂອ້ ຊື້ແລ້ວເນາະ ໝາກແກງໝາກຫຍັງບໍ່ ໃຫ້ແມ່ ຊື້ມາເຮັດກິນມື້ແລງ ເອົາໃຫ້ແມ່ກິນນຳ. ແນວລາວກິນບໍ່ໄດ້ ແກງເຫັດນາງຟ້າ ລາວກິນໄດ້ບໍ່ ແກງເຫັດນາງຟ້າ? ໄດ້ ໄດ້ບໍ່? ໂດຍ ຊິວ່າຫຍັງ ລາວກິນບໍ່ໄດ້ ຊື້ແຕ່ລາວກິນໄດ້. ບໍ່ມີ ໂອເຄ. ໄປຊື້ຫຍັງຕໍ່ບັດນີ້? ຢາກໄດ້ເສື້ອ ຊື້ສົ່ງໃຫ້ອ້າຍ ຊື້ສົ່ງໃຫ້ອ້າຍ. ໂດຍ. ບໍ່ມີເລີຍ. ຕົວນີ້ 30 ພັນ. ໂຕນີ້ສາມໂຕບໍ່? ສາມໂຕ ໂຕກອບ ໂຕກັບ ສາມໂຕ ສາມ ຖືກ ໂຕນີ້ແຫຼະຄັກດີ. ບໍ່ຢາກຈຳໜ່າຍເດ້ພີ່ນ້ອງ. 45,000 ສາມໂຕ. ປາອີຫຍັງກໍຢາກໄດ້ ປາອີຫຍັງ ເອົາແຕ່ປາໂນຫວາ? ເບີ S. ພໍດີເລີຍ. ຊື້ໃຫ້ອ້າຍບໍ່? ໄດ້ຢູ່ ໂຕນີ້ກໍໄດ້ຢູ່. ໂຕນີ້ເປັນບັອກເຊີນະ ສອງໂຕ ໂຕນີ້ຫັ້ນສາມໂຕ ໂຕນີ້ມັນຊິນ້ອຍສຸດ ມັນ M. ເອົາບໍ່? ໂຕນີ້ນີ້ໃຫຍ່ບໍ່? ໃຫຍ່ ກໍບໍ່ໃຫຍ່ແຮງ XL ນີ້ M. ເບີ M ນີ້ນ້ອຍເນາະ. ແມ່ນ ນີ້ XL ບໍ່ໄດ້ໃຫຍ່ແຮງດອກ ພໍດີຢູ່. ນີ້ເດ້ ສ່ຳນີ້ XL ນີ້ມັນບໍ່ໄດ້ໃຫຍ່. ເປັນ M ນ້ອຍໆແຮງເລີຍ. ໂຕນີ້ບໍ່ໂຕໃຫຍ່? ແມ່ນ ໂຕນີ້ແຫຼະ. ໂຕນີ້ບໍ່? ໂດຍ. ຊື້ໃຫ້ອ້າຍບໍ່ເນາະ? ເອົາ 40. 40,000. ໃຫ້ເນາະ. 40. ຂອບໃຈ. ຂອບໃຈເດີ. ໄປ ໝົດແລ້ວບໍ່? ໝົດແລ້ວ. ນ້ອງບຸດສະບາມາເດີນຕະຫຼາດ ບໍ່ໄດ້ຫຍັງ. ຊື້ແຕ່ໃຫ້ ຊື້ໃຫ້ອ້າຍ ນ້ອງບໍ່ໄດ້ຫຍັງ ເນາະ. ຊື້ແນວກິນເມືອພໍແຫຼະ. ຫຶ? ຢາກໄດ້ຫຍັງອີກ? ເຫຼັກປີ້ງ. ແພງບໍ່? ຖາມເພິ່ນຕິ ຊື້ໃຫ້ເພິ່ນບໍ່? ເຫຼັກປີ້ງເທົ່າໃດ? 25. ເອົາບໍ່? ຊື້ເຫຼັກປີ້ງອີກ. ລໍຖ້າເງິນທອນ. ໄປ. ໄດ້ເຄື່ອງບັກຫຼາຍ. ບໍ່ໄດ້ຕານາງ ເງິນໝົດ. ຕານາງ ໂດຍ ຕານາງຢາກອອກມານັ້ນບໍ່? ປູກຜັກບົວ. ໂດຍ. ບໍ່ມີເນາະ ບໍ່ມີເງິນ ໄວ້ບັດໜ້າຊື້. ໝົດແລ້ວ. ເອົ້າ ອ້າຍ ພີ່ນ້ອງເອີຍ ຊື້ເຄື່ອງຮຽບຮ້ອຍ ມີແຕ່ວ່າລໍຕິດຕາມມື້ແລງພີ່ນ້ອງເນາະ ຊິອອກເມືອ. ນ້ອງຊິເຮັດກິນບໍ່ມື້ແລງ? ໂດຍ. ດຽວລໍຕິດຕາມຕອນແລງພີ່ນ້ອງເອີຍ ຊິຖ່າຍຄລິບທາງນ້ອງເພິ່ນເຮັດກິນ. ທາງບ່າວໄຊກໍຊິໄດ້ຈົບຄລິບໄປກ່ອນເດີພີ່ນ້ອງ. ໄປ ຈົບຄລິບ ບາຍບາຍ ບາຍ. ໂອເຄພີ່ນ້ອງ ໄດ້ຈົບຄລິບໄປກ່ອນ ພໍ້ກັນໃໝ່ຄລິບໜ້າ ຫຼືວ່າ EP ໜ້າ ພໍ້ກັນໃໝ່ພີ່ນ້ອງ. ຄລິບນີ້ບ່າວໄຊກໍຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ໝົດສູ່ຄົນ ຫຼືວ່າພໍ່ໆແມ່ໆ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ໃຫ້ປັງຂຶ້ນໄປເດີພີ່ນ້ອງ. ພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວໄຊຂໍກ່າວຄຳວ່າ ສະບາຍດີພີ່ນ້ອງ ບາຍບາຍ.